ມາຖາມໄຖ່ເພິ່ນ ເພິ່ນເບິ່ງພີ່ນ້ອງເອີຍ ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາເນາະ. ຖ້າວ່າສົມມຸດເດີ ບໍ່ສົງ ຖ້າວ່າມີງົບມີຫຍັງຊ່ອຍເຮືອນຊ່ອຍຊານນະ ທາງພໍ່ກັບແມ່ນີ້ຊິໃຫ້ເຮັດຕົວໃດຂັ້ນແລກເລີຍ? ເພິ່ນຢາກເຂົ້າຝາ. ອໍ ແປ້ນເພິ່ນກໍມີແລ້ວເດ້. ອໍ ໄມ້ແປ້ນມີແລ້ວ. ແມ່ນ ໄມ້ແປ້ນໃນກະລ່າງ ຍັງຂາດຕັ້ງແຕ່ຫົວກົບ ແລ້ວກະໄມ້ເຊັນບໍ ໄມ້ເຊັນບໍ ທີ່ວ່າຕອກໃສ່ແປ້ນຝາ. ໄມ້ແປ້ນກໍມີແລ້ວ. ແມ່ນ ໄມ້ແປ້ນກໍມີແລ້ວ. ພີ່ນ້ອງເອີຍເນາະ ຖືວ່າໃຊ້ງົບກໍບໍ່ຫຼາຍປານໃດເນາະ ຟັງເວົ້ານີ້. ແມ່ນ. ຄຳວ່າມີໄມ້ແປ້ນແລ້ວພີ່ນ້ອງ. ເອົາ ສະບາຍດີແມ່ໆ FC ອີກເທື່ອໜຶ່ງ ພີ່ນ້ອງເອີຍ. ເປັນແນວໃດມື້ນີ້ ຄືວ່າໄອອອກໆ ເປັນໄຂ້ບໍ່? ບໍ່ສະບາຍ ຫວັດ. ເປັນຫວັດ. ເປັນແນວໃດພີ່ນ້ອງເອີຍເນາະ ເລື່ອງທາງຄູ່ກໍລະນີນ້ອງຕຸຍທອງ ພໍ່ເພິ່ນຖາມໄຖ່ມາວ່າແນວໃດ? ເພິ່ນ ມື້ເຊົ້ານີ້ທາງເຈົ້າພໍ່ເຈົ້າແມ່ຂອງຜູ້ກະທຳຜິດມາລົມ ມາລົມກັນ ຢາກໃຫ້ຢຸດສັນຕິພິທີ ມາກ່າວຄຳຂໍໂທດ ຄຳຂໍໂທດແທນລູກ. ໂອ້ ອໍ ທາງນ້ອງພອຍເພິ່ນກໍມາແລ້ວບາດນີ້. ປະສົມປູນ ປະສົມປູນ ນ້ອງຈ້ອຍ ໃສ່ໜ້ອຍ. ເອົາ ສະບາຍດີນ້ອງພອຍ ພີ່ນ້ອງເອີຍ. ໂອ້ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມມື້ນີ້ເນາະ ຊິມາອັບເດດໃຫ້ແມ່ໆ FC ເບິ່ງ ພີ່ນ້ອງເອີຍ ໃນລະຫວ່າງການເຮັດວຽກເຮັດງານເນາະ ຢູ່ທີ່ເຮືອນນ້ອງເບີທອງຄືເກົ່ານັ້ນແຫຼະ ພີ່ນ້ອງເອີຍ. ກ່ອນອື່ນກໍໄດ້ເນາະ ທາງນ້ອງຫຼ້າໄດ້ມາເປີດຄລິບຢູ່ນີ້ແຫຼະ ພີ່ນ້ອງເອີຍເນາະ ຢູ່ທີ່ເຮືອນນ້ອງຈ້ອຍເພິ່ນເນາະ ໄດ້ມາເປີດຄລິບ ໄດ້ໂອ້ລົມກັບ FC ກ່ອນ ເລັກໆນ້ອຍໆ ພີ່ນ້ອງເອີຍ. ຈັ່ງຊິເຂົ້າໄປເບິ່ງການເຮັດວຽກເຮັດງານເນາະ ເລື່ອງແຮ່ ເລື່ອງຊາຍກໍທາງອ້າຍເພິ່ນຊື້ເຂົ້າມາໃຫ້ແລ້ວ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈທາງບ່າວຈິດ ແລະກໍທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ທີ່ຊ່ວຍເຫຼືອນ້ອງຫຼ້າ ນ້ອງເບີທອງຕະຫຼອດມາ ພີ່ນ້ອງເອີຍເນາະ. ນ້ອງຫຼ້າກໍດີໃຈຫຼາຍທີ່ຜູ້ຫຼັກຜູ້ໃຫຍ່ເພິ່ນບໍ່ຖິ້ມບໍ່ປະ ແລະເບິ່ງແຍງນ້ອງຫຼ້າ ແລະກໍນ້ອງເບີທອງຕະຫຼອດມາ ພີ່ນ້ອງເອີຍ. ຂໍຂອບອົກຂອບໃຈຫຼາຍໆ ແມ່ເອີຍເນາະ. ເອົາ ຈັ່ງໃດພີ່ນ້ອງເອີຍເນາະ ມື້ນີ້ກໍໄດ້ ທາງນ້ອງຫຼ້າກໍໄດ້ມາຄຸຍກັບ FC ຈັກເລັກຈັກນ້ອຍກ່ອນ ພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານເນາະ ເຮືອນຂອງບ່າວສົງ ພີ່ນ້ອງເອີຍເນາະ ເຮືອນບ່າວສົງ ແລ້ວກໍເຫັນ FC ເມັ້ນຫຼາຍໆຄົນເນາະ ນ້ອງຫຼ້າກໍຊິຕອບຕາມເມັ້ນ FC ນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນວ່າເລື່ອງເຮືອນກໍຈັ່ງຊີ້ພີ່ນ້ອງເນາະ ຄືເຮືອນເພິ່ນກໍເປັນເຮືອນແບບຍົກສູງ ພີ່ນ້ອງເອີຍເນາະ ເວລາລົມມັນຫຍັງກໍເປັນຕາຢ້ານ ພີ່ນ້ອງເອີຍ. ນ້ອງຫຼ້າກໍພາວະນາ ພີ່ນ້ອງເອີຍເນາະ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ຖ້າວ່າມີ ພີ່ນ້ອງເອີຍເນາະ ຖ້າວ່າບຸນມີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ພີ່ນ້ອງເອີຍເນາະ ນ້ອງຫຼ້າກໍຢາກໃຫ້ໄດ້ຝານັ້ນແຫຼະ ພີ່ນ້ອງ ຝາເຮືອນເນາະ ຝາເຮືອນ ຫຼືວ່າຝາແປ້ນ ໃສ່ໃຫ້ມັນລະອຽດງາມ ບໍ່ໃຫ້ຝົນຟ້າຝົນຫຍັງແຫຼະ ພີ່ນ້ອງເອີຍ. ເວລາຝົນຕົກນີ້ມັນກໍຢູ່ບໍ່ໄດ້ແບບນັ້ນເນາະ. ນ້ອງຫຼ້າກໍຈັກຊິວ່າຈັ່ງໃດ ພີ່ນ້ອງເອີຍ ເພິ່ນກໍເປັນຄົນບໍ່ມີ ເພິ່ນກໍວ່າສຸດຄຳຊິຫາແລ້ວ ເພິ່ນກໍໄດ້ເນາະ ຫາເງິນຫາຄຳກໍແຕ່ລະປີບໍ່ເຫັນຊິໄດ້ຫຍັງ ເພິ່ນວ່າ ສຸດແຕ່ດຸລາວກໍໄດ້ ພີ່ນ້ອງເອີຍ ເຮັດວຽກເຮັດງານເບິ່ງເນາະ ການຕິບຄອກຕິບເຂົ້າເນາະ ທາງພໍ່ປະສົງກໍໄດ້ ທາງແມ່ເພິ່ນກໍໄປຫາແຍ່ໄຂ່ມົດແດງ ຫາໜໍ່ໝອກໜໍ່ໄມ້ ພີ່ນ້ອງເອີຍ ເພື່ອໄປຂາຍ ເພື່ອໄດ້ເງິນຊື້ໝາກພິກແປ້ງນົວແຕ່ລະມື້ເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ດຽວນ້ອງຫຼ້າຊິເຂົ້າໄປເບິ່ງທາງບ່າວສົງກ່ອນເນາະ ແລ້ວກໍມີຂ່າວເລື່ອງໜຶ່ງ ພີ່ນ້ອງເອີຍ ຊິມາແຈ້ງເລື່ອງ FC ເລີຍເນາະ. ທາງພໍ່ກຳລັງຄຸຍໂອ້ລົມກັບທາງຕູ້ສິດເພິ່ນຢູ່ເນາະ. ນ້ອງຫຼ້າກໍຮັບຟັງ ແລ້ວກໍຊິມາເລົ່າຄ່າວໆໃຫ້ແມ່ໆ FC ເບິ່ງກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ໃນເລື່ອງຂອງນ້ອງຖ້ວຍທອງກັບຄູ່ກໍລະນີນັ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງຂອງຖ້ວຍທອງກັບຄູ່ກໍລະນີເພິ່ນ ຄືວ່າເພິ່ນນີ້ມາຂໍແລ້ວ ພີ່ນ້ອງເອີຍ ອ້ອນຍອມເນາະ ອ້ອນຍອມ ຄືວ່າມາແຕ່ງຂັນຫ້າເວົ້າຂໍອ້ອນຍອມກັບທາງພໍ່ ໃຫ້ປົດປ່ອຍລູກເພິ່ນ ພີ່ນ້ອງເອີຍເນາະ. ເພາະວ່າລູກເພິ່ນກໍເອົາຖືກໄປກັກຂັງ ເພິ່ນມາອ້ອນມາຍອມວ່າໃຫ້ຂໍປ່ອຍ ແລ້ວກໍຊິແຕ່ງເຮັດມັດຂອກມັດແຂນໃຫ້ນ້ອງຖ້ວຍທອງ ເພິ່ນວ່າ ພີ່ນ້ອງເອີຍ ຊິມັດໃຫ້ຢູ່ ແຕ່ກໍບໍ່ຮູ້ວ່າຊິເປັນແນວໃດ ພີ່ນ້ອງເອີຍເນາະ. ຄືເພິ່ນເວົ້າເລື່ອງທາງເຈົ້າໜ້າທີ່ເພິ່ນເຄຍຄະດີເລື່ອງຢາຮູບຜະລິດຕະພັນ ກະບໍ່ຮູ້ ພີ່ນ້ອງເອີຍ. ຖາມພວກນັ້ນແຫຼະ ເພິ່ນຍອມຮັບຜິດແລ້ວວ່າ ຍອມແທ້ທີ່ວ່າເລື່ອງຄູ່ຍິງກັບເລື່ອງພັນແຫຼະ ເພິ່ນບໍ່ຮູ້ ເພິ່ນວ່າເນາະ. ເຂົາບໍ່ຈັກນຳ ພີ່ນ້ອງເອີຍ. ຖາມແນວໃດກໍສືບຖາມກໍບໍ່ເຂົ້າບໍ່ອອກຄືເກົ່າ ເຂົາກໍເວົ້າຄຳເກົ່າຄຳເດີມເຂົາເຈົ້າເນາະ. ເຂົາກໍບໍ່ຮູ້ວ່າຊັ້ນ ເວົ້າງ່າຍໆຄືຕອບປັດໄປວ່າບໍ່ຮູ້ ພີ່ນ້ອງເອີຍເນາະ. ຈັ່ງໃດເນາະ ທາງເຈົ້າໜ້າທີ່ເພິ່ນຖາມສຸດຄວາມສາມາດ ເພິ່ນບໍ່ຮູ້ ບໍ່ຮູ້ເນາະ. ນ້ອງຫຼ້າກໍເອົາຕາມທີ່ເຮົາຟັງນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າທາງພໍ່ເພິ່ນຊິວ່າແນວໃດ. ອັນນີ້ກໍໄດ້ ພີ່ນ້ອງເອີຍ ນ້ອງຫຼ້າກໍຍັງບໍ່ທັນໃຫ້ຄຳຕອບເທື່ອເນາະ ເພາະວ່າທາງພໍ່ເພິ່ນໂອ້ລົມກັບທາງຕູ້ສິດເພິ່ນຢູ່ ພີ່ນ້ອງເອີຍ. ເພາະວ່າທາງພໍ່ໄດ້ໂທຖາມຕູ້ສິດເບິ່ງເນາະ ເພິ່ນຊິວ່າແນວໃດຕໍ່ໄປ ພີ່ນ້ອງເອີຍ. ເພາະເຮົາກໍບໍ່ມີຄົນເວົ້າຄົນນຳ ພີ່ນ້ອງເອີຍ ກໍເລີຍມີແຕ່ອ້າຍເພິ່ນນັ້ນແຫຼະເນາະ ຊ່ວຍເຫຼືອ ພີ່ນ້ອງເອີຍ. ໄດ້ໂອ້ລົມກັບໝູ່ເພື່ອນເພິ່ນ ທັງເປັນຕຳຫຼວດເປັນຫຍັງນັ້ນແຫຼະ ພີ່ນ້ອງເອີຍເນາະ. ນ້ອງຫຼ້າກໍຂອບອົກຂອບໃຈທາງອ້າຍໆເບິດສູ່ຄົນເນາະ ພີ່ນ້ອງເນາະ. ເອົາ ຈັ່ງໃດພີ່ນ້ອງເອີຍ ບັດນີ້ຈົບໄປເລື່ອງນ້ອງຖ້ວຍທອງເນາະ ແລ້ວກໍມາຊິເລື່ອງຂອງທາງນ້ອງຖ້ວຍທອງກັບທາງຄອບຄົວນ້ອງຖ້ວຍທອງເດ້ ພີ່ນ້ອງ ບັດນີ້ເນາະ. ກໍຄືທາງນ້ອງພອຍເພິ່ນ ພີ່ນ້ອງເອີຍ ໄດ້ກັບມາແລ້ວເດີ ພີ່ນ້ອງເດີເນາະ. ຕອນນີ້ເພິ່ນຍັງອອກໄປຮ້ານຢູ່ ເພິ່ນອອກໄປຮ້ານຄ້າຢູ່ ເພິ່ນມາມື້ວານນີ້ ພີ່ນ້ອງເອີຍ. ດຽວນ້ອງຫຼ້າຊິເຂົ້າໄປທັກທາຍຖາມເພິ່ນເບິ່ງເນາະ ວ່າເປັນຈັ່ງໃດຢູ່ເນາະ. ດ້ານ FC ກໍເມັ້ນມາຫຼາຍຜູ້ຫຼາຍຄົນຢູ່ເນາະ ບໍ່ເຫັນນ້ອງພອຍ ບໍ່ເຫັນນ້ອງພອຍ ພີ່ນ້ອງເອີຍ. ກໍແມ່ນນັ້ນແຫຼະເນາະ ເພິ່ນບໍ່ໄດ້ຢູ່ ພີ່ນ້ອງເອີຍ ເພິ່ນເມືອຕັ້ງແຕ່ເນາະ ດົນລະ ພີ່ນ້ອງເອີຍ ຕັ້ງແຕ່ສົງການພຸ້ນເນາະ ເມືອຕັ້ງແຕ່ສົງການພຸ້ນ ພີ່ນ້ອງເອີຍ. ຊິວ່າຖາມໄຖ່ເພິ່ນເບິ່ງ ຈັກເລັກຈັກນ້ອຍເປັນແນວໃດເນາະ ເມືອຕອນນີ້ຄືມາ ກັບມາດົນແທ້ ເປັນແນວໃດ ໄປໃສ ພີ່ນ້ອງເອີຍເນາະ ຄາວຽກຄາງານບໍ່ ຢູ່ທາງພຸ້ນເນາະ. ນ້ອງຫຼ້າກໍຖາມໄປຈັ່ງຊີ້ລະ ພີ່ນ້ອງເອີຍ ຖາມເພື່ອໃຫ້ FC ໄດ້ຮັບຮູ້ນຳກັນ ພີ່ນ້ອງເອີຍເນາະ. FC ຫຼາຍໆຄົນກໍເມັ້ນໄປທາງທີ່ບໍ່ດີນຳເດ້ ພີ່ນ້ອງເນາະ. ນັ້ນແຫຼະ ຢາກໃຫ້ເວົ້າໃຫ້ເຂົ້າໃຈນຳກັນ ພີ່ນ້ອງເອີຍ ເປັນແນວໃດແນວໃດກໍໄດ້ເນາະ. ໄປ ຈັ່ງໃດກໍ ພີ່ນ້ອງເອີຍ ບັດນີ້ດຽວໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ເລື່ອງຫຼາຍເລື່ອງຢູ່ມື້ນີ້ເນາະ ມີທັງເລື່ອງຄູ່ກໍລະນີ ແລະກະເລື່ອງບ່າວຊົງ ພີ່ນ້ອງເອີຍ ກັບຄອບຄົວພໍ່ແມ່ບ່າວຊົງເນາະ. ພໍ່ແມ່ບ່າວຊົງເພິ່ນກໍຢູ່ກັບນ້ອງໆເດ້ ພີ່ນ້ອງເອີຍເນາະ. ເພາະວ່າເອື້ອຍເພິ່ນຜູ້ໃຫຍ່ນີ້ກໍເອົາຜົວເນາະ ໄປສ້າງຄອບຄົວບ່ອນອື່ນເນາະ ຫຼືວ່າແນວໃດ ຄືຊິແມ່ນແຫຼະ ພີ່ນ້ອງເອີຍ ໄປສ້າງຄອບຄົວບ່ອນອື່ນ. ນ້ອງບ່າວຊົງກະຍ້າຍເຮືອນອອກມາ ແລ້ວກະພໍ່ກັບແມ່ເພິ່ນກະຢູ່ກັບນ້ອງບ່າວຊົງບໍ ພີ່ນ້ອງ ຈັກຜູ້ຍິງຈັກຜູ້ຊາຍ ນ້ອງຫຼ້າກະບໍ່ຮູ້ຄືກັນເນາະ. ດຽວຈະໄປຖາມບ່າວຊົງເບິ່ງເນາະ ວ່າຖ້າເພິ່ນຢູ່ກັບນ້ອງນ້ອຍສອງຄົນນັ້ນບໍ ພີ່ນ້ອງ ຫຼືວ່າຜູ້ໜຶ່ງບໍ ຫຼືວ່າແນວໃດເນາະ. ຄືວ່າຊິແມ່ນຜູ້ຍິງລະ ພີ່ນ້ອງ ອາໄສຢູ່ນຳກັນ. ເອົາ ຈັ່ງໃດລະ ພີ່ນ້ອງເອີຍເນາະ ບັດນີ້ດຽວໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ມີສາມເລື່ອງເລີຍມື້ນີ້ເນາະ ມີທາງເລື່ອງນ້ອງພອຍ ເລື່ອງຄູ່ກໍລະນີ ແລ້ວກະເລື່ອງຂອງບ່າວສົງ ພີ່ນ້ອງເອີຍເນາະ. ເອົາຄລິບດຽວເລີຍໄດ໋ ພີ່ນ້ອງເອີຍເນາະ. ວ່າຈັ່ງໃດ ດຽວຟັງນຳກັນພາຍໃນຄລິບດຽວເນາະ. ເອົາ ບາດນີ້ດຽວໄປຮັບໄປເບິ່ງ ແລ້ວກໍໄປຊົມນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ບາດນີ້ ອໍ ໂຕ ສະບາຍດີບ່າວຊອງ. ໂອ້ ກຳລັງໂບກສາບຢູ່ທາງນີ້ກໍໄດ້ ໂດຍ ພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍຊິມີເລື່ອງຖາມເພິ່ນຈັກເລັກຈັກນ້ອຍແຫຼະພີ່ນ້ອງເອີຍເນາະ. ກ່ອນຊິລຸຍວຽກຕໍ່ກໍໄດ້ ກະເລື່ອງເນາະ ເຮືອນຊານນັ້ນແຫຼະພີ່ນ້ອງເອີຍ. ກະນ້ອງຫຼ້າກໍໄດ້ມາຖາມໄຖ່ເພິ່ນເບິ່ງພີ່ນ້ອງເອີຍ ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາເນາະ. ຖ້າວ່າສົມມຸດເດີບ່າວສົງ ຖ້າວ່າມີງົບມີຫຍັງຊ່ອຍເຮືອນຊ່ອຍຊານນະ ທາງພໍ່ກັບແມ່ນີ້ຊິໃຫ້ເຮັດຕົວໃດຂັ້ນແລກເລີຍ? ເພິ່ນຢາກເຂົ້າຝາ. ອໍ ແປ້ນເພິ່ນກໍມີແລ້ວເດ້. ອໍ ໄມ້ແປ້ນມີແລ້ວ. ແມ່ນ ໄມ້ແປ້ນໃນກະລ່າງ ຍັງຂາດຕັ້ງແຕ່ຫົວກົບ ຫົວກົບ ແລ້ວກະໄມ້ເຊັ່ນບໍ ໄມ້ເຊັ່ນ ອໍ ທີ່ວ່າຕອກໃສ່ແປ້ນຝາ. ໄມ້ແປ້ນກໍມີແລ້ວ. ແມ່ນ ໄມ້ແປ້ນກໍມີແລ້ວ. ພີ່ນ້ອງເອີຍເນາະ ຖືວ່າໃຊ້ງົບກໍບໍ່ຫຼາຍປານໃດເນາະ ຟັງເວົ້ານີ້. ແມ່ນ. ຄຳວ່າມີໄມ້ແປ້ນແຫຼະພີ່ນ້ອງເອີຍ. ຍັງຂາດແຕ່ເຊັ່ນ ແລ້ວກະ ໄມ້ເຊັ່ນເນາະ ແລ້ວກະວົງກົບໃບປະຕູພີ່ນ້ອງເອີຍ. ແມ່ນ. ໄມ້ແປ້ນເພິ່ນກໍມີແລ້ວພີ່ນ້ອງ ແຕ່ວ່າທາງພໍ່ກັບແມ່ ແລ້ວເພິ່ນຢູ່ກັບໃຜທາງນະ? ຢູ່ສອງຄົນເພິ່ນ ຢູ່ກັບ ບໍ່ສອງແລ້ວເນາະ ມີນ້ອງຜູ້ໜຶ່ງ ແລ້ວກະຫຼານຜູ້ໜຶ່ງ. ອໍ ຜູ້ນ້ອຍໆເດ້. ຜູ້ຍິງຫັ້ນບໍ່? ແມ່ນ ຜູ້ຍິງກັບຜູ້ຊາຍ. ອໍ ຫຼານ. ແມ່ນ ຫຼານຜູ້ໜຶ່ງ ນ້ອງເຮົາຜູ້ໜຶ່ງ. ຫຼານນີ້ຄື ລູກຂອງເອື້ອຍ. ອໍ ເປັນລູກຂອງເອື້ອຍບ່າວສົງເອງບໍ່? ແມ່ນ. ແຕ່ວ່າເອື້ອຍກັບອ້າຍນະ ຕອນນີ້ເພິ່ນໄປເຮັດວຽກຢູ່ວຽງ. ອໍ ນ້ອງຫຼ້າຄິດວ່າເອື້ອຍບ່າວສົງນີ້ຍ້າຍຄອບຄົວອອກໄປ ບໍ່ແມ່ນບໍ່? ຍັງ ເພິ່ນຍັງບໍ່ໄດ້ຍ້າຍ ເພິ່ນກໍຍັງຫາເງິນຫາຄຳຢູ່. ຍັງບໍ່ໄດ້ຍ້າຍເຮືອນເນາະ. ແມ່ນ. ຍັງອາໄສຢູ່ກັບທາງນີ້ຢູ່. ແມ່ນ ເພິ່ນມີການວາງແຜນໄວ້ແລ້ວວ່າຊິຍ້າຍຄອບຄົວອອກໄປຢູ່ແຕ່ເພິ່ນ. ໂດຍ ກໍແມ່ນນັ້ນແຫຼະເນາະ ພີ່ນ້ອງເອີຍເນາະ. ແລ້ວທາງພໍ່ກັບແມ່ບ່າວສົງນີ້ຈະຢູ່ກັບ ນ້ອງສາວ ນ້ອງ ອະນາຄົດນະ ນ້ອງຫຼ້າຜູ້ໜຶ່ງເນາະ. ແມ່ນ ນ້ອງສາວ. ເນາະ ນ້ອງຂອງບ່າວສົງແຫຼະ ພີ່ນ້ອງ ຜູ້ຍິງຄົນນັ້ນກໍໄດ້. ແມ່ນ. ຊື່ຈັ່ງໃດຜູ້ນ້ອຍໆນັ້ນນະ? ຊື່ນາງສິນ. ສິນ. ແມ່ນ. ອໍ ຜູ້ຊາຍແຫຼະຊື່ວ່າພົບ. ອໍ ພົບຜູ້ໜຶ່ງເນາະ. ແມ່ນ. ຜູ້ໜຶ່ງຊື່ສິນ ພີ່ນ້ອງເອີຍ. ນ້ອງຫຼ້າກໍຖາມໄປຄ່າວໆນັ້ນແຫຼະ ພີ່ນ້ອງເອີຍ. ສະແດງວ່າເພິ່ນມີຝາມີແປ້ນແລ້ວເນາະ. ແມ່ນ ແປ້ນ. ແຕ່ກໍບໍ່ມີງົບເອົາເຂົ້າ ພີ່ນ້ອງເອີຍ. ໂດຍ. ເຂົາວ່າຊິເອົາເຂົ້າຜູ້ດຽວນີ້ກໍເຂົ້າບໍ່ໄດ້ ມັນຕ້ອງມີຄ່າຈ້າງຊ່າງນຳ. ເພິ່ນເຮັດບໍ່ເປັນດອກ. ແມ່ນນັ້ນແຫຼະ ພີ່ນ້ອງເອີຍເນາະ. ແຖມເຮັດບໍ່ເປັນ ແຖມບໍ່ມີເຄື່ອງມື ແມ່ນຄົບເບິດເລີຍແຫຼະ. ແມ່ນ ເນາະ. ແລ້ວອີກຢ່າງເຮືອນກໍສູງແນ່ເນາະ ຖ້າເຄື່ອງມື ໂດຍ ຄົບເຮັດບໍ່ໄດ້. ແມ່ນເນາະ ສູງເດ້ເຮືອນ ພີ່ນ້ອງເອີຍ. ສູງ ສູງແຮງແຫຼະ. ແມ່ນກວ່າເຮືອນນ້ອງໝາຍ ກວ່າແຫຼະ ກວ່າແຫຼະເນາະ. ກວ່າ ກວ່າ ວ່າເຮືອນນ້ອງໝາຍສູງ ເຮືອນບ່າວສົງນີ້ສູງກວ່າເດ້. ສູງອີ່ຫຼີເນາະ. ເວລາລົງມານີ້ເຮືອນເດ້ ເຮືອນແຮງອີ່ຫຼີ. ບໍ່ຕີງຍືດຍັດຍືດຍາດ ຕີງ. ອໍ ໂຕ ລົງມາແຕ່ລະເທື່ອນີ້ ລາງເທື່ອນີ້ໄດ້ລົງໄປຢູ່ກະລ່າງ. ລົງໄປຢູ່ຕາລ່າງ ບາງເທື່ອເຂົາແບບຫຼານບໍ່ຢູ່ເດ້ ອັນຄົນເຮືອນຂ້າງໆ ເຮືອນໄລລາ. ລາງເທື່ອກໍເຂົ້າໄປຢູ່ນຳເພິ່ນ. ຖ້າວ່າເພິ່ນບໍ່ຢູ່ແລ້ວກໍຢູ່ຕາລ່າງ. ແມ່ນ. ຕາມຕົກເສົາ. ໂດຍ ເຫັນ FC ເພິ່ນເມັ້ນຖາມຢູ່ວ່າ ເປັນແນວໃດວ່າ ເຮືອນໃກ້ໆນະເຮືອນໃຜວ່າ ເພິ່ນຖາມຕິດກັນນະ. ໃກ້ໆນະເປັນເຮືອນນ້າໃພ້. ພີ່ນ້ອງເນາະ ເປັນເຮືອນແບບຍາດຕິພີ່ນ້ອງເນາະ. ແມ່ນໆ ເຮືອນຍາດຕິພີ່ນ້ອງ. ພີ່ນ້ອງເອີຍ ເຮືອນພີ່ນ້ອງຂອງເພິ່ນນັ້ນແຫຼະ. ນັ້ນແຫຼະ FC ເພິ່ນວ່າ ເອີຍ ບໍ່ແມ່ນເຮືອນບ່າວສົງບໍ່ ຕິດນີ້ນີ້ວະ. ຫຼາຍຜູ້ຫຼາຍຄົນເພິ່ນກໍວ່າເຮືອນຂ້ອຍແຫຼະ. ບໍ່ແມ່ນເດ້ພີ່ນ້ອງເນາະ. ມີແຕ່ເຮືອນຍາດຕິພີ່ນ້ອງເພິ່ນແບບ ແມ່ນ ອັນເວລາຝົນຟ້າລົມຝົນຕົກມາກໍພໍໄດ້ອາໄສຢູ່ ຖ້າວ່າເພິ່ນ ເຈົ້າຂອງເຮືອນເພິ່ນບໍ່ຢູ່ກໍບໍ່ກ້າເຂົ້າຢູ່ຄືກັນນະເນາະ. ບໍ່ໄດ້ເຂົ້າ ຢູ່ຕາລ່າງ ຢູ່ຕາລ່າງເຮືອນພີ່ນ້ອງ. ແມ່ນ. ເອົາ ຈັ່ງໃດກໍໃຫ້ທາງບ່າວສົງສູ້ໆຄືເກົ່ານັ້ນແຫຼະ. ໂດຍ ເນາະ ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ຄືທາງເພິ່ນກໍມີແລ້ວ ຝາແປ້ນກໍໄດ້ເນາະ. ໂດຍ ມີແປ້ນແລ້ວ ແຕ່ກະບໍ່ມີງົບເອົາເຂົ້າຄືເກົ່ານັ້ນແຫຼະພີ່ນ້ອງເອີຍ ບໍ່ມີເງິນຈ້າງຊ່າງ ແລ້ວກະວົງກົບບານປະຕູເນາະ ແລ້ວກະໄມ້ເຊັນ ຍັງຂາດອີກຫຼາຍຢ່າງຢູ່ພີ່ນ້ອງເອີຍ. ເອົາ ຈັ່ງໃດກະທາງບ່າວສົງສູ້ໆ ພີ່ນ້ອງເອີຍເນາະ. ໂດຍ ທາງ FC ແລ້ວກະນ້ອງຫຼ້າເປັນກຳລັງໃຈໃຫ້ຄືເກົ່າ. ໄປ ຈັ່ງໃດກໍຂໍຕົວໄປເຮັດວຽກບາດນີ້. ໂດຍ ລຸຍວຽກຕໍ່ ລຸຍວຽກຕໍ່ພີ່ນ້ອງເອີຍ. ມາເລື່ອງທີສອງແລ້ວພີ່ນ້ອງບາດນີ້ ຖາມໄຖ່ທາງພໍ່ກ່ອນ. ໂດຍ ສະບາຍດີ. ຫາບໍ່ນັ່ງຢູ່ເດີພໍ່ ນີ້ ມານອກພີ້. ເປັນຈັ່ງໃດ ໄອອອກໆ ບາດ ໄອອອກແອກໆ ຮະ? ໄອອອກແອກ ນັ່ງຢູ່ນີ້ກໍໄດ້. ເອົາ ສະບາຍດີແມ່ໆ FC ອີກເທື່ອໜຶ່ງ ໂດຍ ສະບາຍດີ ພີ່ນ້ອງເອີຍ. ເປັນຈັ່ງໃດມື້ນີ້ຄືວ່າໄອອອກໆ ເປັນໄຂ້ບໍ່? ບໍ່ສະບາຍ ຫວັດ. ເປັນຫວັດ. ເຮັດວຽກຕາກແດດວັນ. ຍໍປະຕູໂຂງ. ໂດຍ ຮຽບຮ້ອຍບໍ່? ຍໍຮຽບຮ້ອຍ ແຕ່ບໍ່ທັນເທ ບໍ່ທັນເທຕີນມັນຊ້ຳ. ມື້ນີ້ເພິ່ນກໍຢຸດ ເຖົ້າແກ່ເພິ່ນວ່າຢຸດກ່ອນ ພັກຜ່ອນກ່ອນ ພັກຜ່ອນກ່ອນ ເມື່ອຍຫຼາຍໄປກະ. ຍໍກໍເອົາເດີເຫື່ອແຮງ ຍໍ ຍໍລີລໍ. ບໍ່ແມ່ນໃຊ້ເຄນໃຊ້ຫຍັງຍົກບໍ່? ບໍ່ ຄົນເລີຍ ຄົນຍົກເອົາເລີຍ. ເອົາລັອກດຶງເອົາ ແກລັກໆໆ ຄົນຊູຂຶ້ນນຳ. ຂຶ້ນເສີຍເນາະ. ຂຶ້ນຫຼາຍຄົນໝົດບ້ານເນາະ. ຄົນມັນຮອດ 50-60 ຄົນລະ ຫາຍັງບໍ່ຂຶ້ນເນາະ. ໂດຍ ມັນຊິໃຫຍ່ເທົ່າໃດໄມ້. ໂດຍ ນີ້ກະເປັນຈັ່ງໃດພີ່ນ້ອງເອີຍເນາະ ເລື່ອງທາງຄູ່ກໍລະນີນ້ອງເຕີຍທອງ ພໍ່ເພິ່ນຖາມໄຖ່ມາວ່າແນວໃດ? ເພິ່ນ ມື້ເຊົ້ານີ້ທາງເຈົ້າພໍ່ເຈົ້າແມ່ຂອງຜູ້ກະທຳຜິດມາລົມ ມາລົມກັນ ຢາກໃຫ້ຢຸດສະຕິພີໆ ມາກ່າວຄຳຂໍໂທດ ຄຳຂໍໂທດແທນລູກ. ເພາະວ່າເສຍເອົາລູກມານຳ ກະລູກກໍບໍ່ທັນໄດ້ອອກ. ໂດຍ ຈາກບ່ອນຄຸມຂັງພຸ້ນແຫຼະ. ຍັງຢູ່ໃນຂັ້ນຕອນດຳເນີນຄະດີ. ເພິ່ນມາຂໍໂທດ ມາອ່ອນຍອມ ມາອ່ອນມາຍອມ ມາຂໍໂທດໂດຍສັນຕິວິທີ ເພາະວ່າຢາກໃຫ້ທາງນີ້ອະໄພໃຫ້. ແມ່ນ ໄປຂຽນຍົກເລີກຄະດີຄວາມ. ໂດຍ ຊິມາທຳລາບາສີໃຫ້. ໂດຍ ປັດຂໍຕະແກນໃຫ້ ກະບໍ່ເຫັນຊິເວົ້າແບບງ່າຍໆ ເປັນເງິນ 9 ລ້ານ 10 ລ້ານ ແລ້ວແມ່ນເພິ່ນຂໍອ່ອນຂໍຍອມ ເພິ່ນບໍ່ມີ ບໍ່ມີ ບໍ່ມີ ຢາກມາແບບທຳລາບາສີກັນເລັກໆນ້ອຍໆ. ຂໍນ້ຳຈິດນ້ຳໃຈ ຄຳຂໍໂທດ ເພາະວ່າຊິມາເງິນຄຳຫັ້ນ ເສຍເງິນນຳຜູ້ກັກຂັງກໍຫຼາຍລະ ມາກມາຍຫຼາຍແລ້ວ ເພິ່ນວ່າ. ໂດຍ ແລ້ວບໍ່ມີເງິນ ເບິດເງິນ ໝົດເງິນ ຊິມາອ່ອນມາອ່ອນຍອມ ອ່ອນຍອມ ແລ້ວກໍມີແຕ່ທຳຂວັນໃຫ້ນ້ອງເຕີຍທອງເລັກນ້ອຍ ເລັກນ້ອຍ ມັດແຂນ. ໂດຍ ພີ່ນ້ອງເອີຍ ໃນນັ້ນກໍດີເນາະພໍ່ເນາະ. ໂດຍ ເຂົາວ່າໄດ້ມັດແຂນໃຫ້ນ້ອງເຕີຍທອງ ພີ່ນ້ອງເນາະ. ຄັນຄົນມັນງ່າຍເວົ້າກັນອ່ອນຍອມກັນ ກໍແລ້ວໄປ ອັນນີ້ກໍບໍ່ໄດ້ວ່າຫຍັງເນາະພໍ່ເນາະ. ແລ້ວເລື່ອງຜູ້ກະທຳນີ້ຊະ ສືບເປັນແນວໃດ? ສືບບໍ່ໄດ້ ບໍ່ໄດ້ ບໍ່ເຂົ້າບໍ່ອອກເລີຍ ບໍ່ເຂົ້າບໍ່ອອກ ຜູ້ທຳແບບເອົາຜ້າພັນ ບໍ່ໄດ້. ສະແດງວ່າເພິ່ນບໍ່ຮູ້ດີເນາະ ບໍ່ຮັບ ເພິ່ນບໍ່ຮັບ ເພິ່ນບໍ່ຮູ້ ເພິ່ນປະຕິເສດ ແຕ່ບໍ່ຈັກ ບໍ່ຈັກຢ່າງດຽວເນາະ. ບາງທີກໍເພິ່ນກໍບໍ່ຮູ້ຈັກ ອີ່ຫຼີກໍບໍ່ຮູ້. ໂດຍ ເຮົາກໍບໍ່ໝັ້ນໃຈ ພີ່ນ້ອງເອີຍເນາະ ໃຈນຳເພິ່ນ. ລາງເທື່ອເພິ່ນກໍຮູ້ ເພິ່ນບໍ່ບອກເນາະ. ເພິ່ນຮູ້ບໍ່ບອກກໍມີ ເປັນຜູ້ຮ້າຍປາກແຂງກໍແມ່ນ ກໍແມ່ນ. ໂດຍ ບາງທີເພິ່ນກໍບໍ່ຮູ້ອີ່ຫຼີ ອັນນີ້ກໍບໍ່ຈັກຄືກັນ ພີ່ນ້ອງເອີຍເນາະ. ໃນເມື່ອສືບຖາມມັນກໍເບິດຄຳຊິຂູ່ ຄຳຊິວ່າແລ້ວເນາະ. ໄດ້ 27 ວັນແລ້ວ ກັກຂັງມາໄດ້. ໂດຍ ກັກຂັງໄດ້ 27 ວັນແລ້ວ ເປັນເດືອນແລ້ວເນາະ ເປັນເດືອນແລ້ວ. ຊິແມ່ນໄປຫາເງິນຫາຄຳກໍຊິໄດ້ຫຼາຍເຕີບແລ້ວ ອັນນີ້. ໂດຍ ທຳມະດາ ຕ່າງຝ່າຍຕ່າງມີລູກນ້ອຍຢູ່ເດ້. ໂດຍ ຜູ້ເຖົ້າຄືປະສິດກໍມີລູກນ້ອຍ ເຖົ້າອັດກໍມີລູກນ້ອຍ. ຫາກໍແຕ່ງງານໃໝ່ໆ ແຕ່ລະຄົນນີ້ ຖືວ່າລູກເມຍກໍມີແຕ່ຢູ່ນຳປູ່ນຳຍ່າ ລ້ຽງເຂົ້ານ້ຳນົມ ໃຫ້ລູກໃຫ້ເຕົ້າ. ອ້າວ ແລ້ວປະສິດນັ້ນກໍມີລູກແລ້ວ ມີເມຍແລ້ວ ມີແລ້ວ ມີເມຍແລ້ວ ໄດ້ລູກນ້ອຍແລ້ວ. ຮະ? ໄດ້ລູກນ້ອຍ ຫາກໍມາອອກກຳ ມີເມຍແລ້ວຜູ້ນັ້ນກໍ. ໂດຍ ເພາະວ່າຜູ້ພໍ່ເພິ່ນວ່າຫາກໍອອກກຳ ເມຍເຖົ້າສິດກໍໄດ້ ເຈົ້າລູກນ້ອຍຢາກໃຫ້ມາທາງນີ້ອີກ ອ່ອນຍອມກໍດີ ຢາກໃຫ້ເຂົາດູແລລູກເມຍເຂົາເອງ ປົດປ່ອຍ ຫາກິນໃຫ້ລູກເມຍ. ເນາະ ກໍວ່າບໍ່ເປັນຫຍັງ ເຂົາວ່າກັບມາແລ້ວເຮັດຄືເກົ່າ ບໍ່ໄດ້ເດ້ໂຕນີ້ເນາະ. ໂດຍ ຄັນວ່າເຈົ້າຊິຍອມແທ້ ປ່ອຍແທ້ເນາະ ທາງນີ້ກໍຊິວ່າຫຍັງເນາະພໍ່. ໂດຍ ເຂົາວ່າກັບມາແລ້ວເຮັດຄືເກົ່າ ຫ້ວຍ ຈົນວ່າຊິມາຂໍໂທດ ໄດ້ອອກ ຖ້າໄດ້ອອກຈາກຄຸກ ຢາກມາຂໍໂທດດ້ວຍຕົວເອງ. ໂດຍ ຂໍໂທດນຳນ້ອງຕຸທອງດ້ວຍຕົວເອງ ກໍເອງ ເພິ່ນວ່າ ທ້າວສິດ. ໂດຍ. ບໍ່ຢາກໃຫ້ພໍ່ແມ່ຂໍໂທດແທນ ເພິ່ນວ່າ. ຈັ່ງໃດກໍຖ້າຟັງເບິ່ງເນາະ. ໂດຍ ຊິເປັນແນວໃດພີ່ນ້ອງເອີຍ ໃຫ້ FC ລໍລຸ້ນລໍຕິດຕາມເບິ່ງແນ່ນອນເນາະ. ໂດຍ. ຖ້າວ່າໄດ້ຈົບຄະດີເລື່ອງນີ້ລົງ ແລ້ວເພິ່ນຊິມາຂໍໂທດດ້ວຍຕົວເອງເລີຍ. ໂດຍ. ລໍເບິ່ງ ພໍ່ກັບແມ່ເນາະ ພໍ່ແມ່ໄດ້ພາມາ. ໂດຍ ມາກັບພໍ່ກັບແມ່ເພິ່ນຫັ້ນແຫຼະເນາະ. ຊິເອົາມາໃຫ້ຂໍໂທດ. ໂດຍ. ຕຳລາບາສີກັນ ແລ້ວກໍຜູກຄໍຕໍ່ແຂນໃຫ້ນ້ອງຕຸທອງ. ໂດຍ. ຄຳຂວັນ ພີ່ນ້ອງເອີຍເນາະ. ລູກເພິ່ນກໍເຂົ້າຄຸກຫັ້ນນະ. ໂດຍ. ລັກສະນະເຂົ້າຄຸກເພິ່ນກໍຂວັນຫາຍເບີດເລີຍເດ້ ຄຳວ່າຈັບເຂົ້າຄຸກ. ໂດຍ. ເຂົ້າຄຸກເຂົ້າຕະລາງເນາະ ມັນທຸກທໍລະມານແນວໃດ. ແມ່ນແລ້ວແຫຼະເນາະ. ໃຜຊິຢາກເຂົ້າເນາະ. ໂດຍ ເຂົ້າຄຸກນີ້ພີ່ນ້ອງ. ວິນາທີໜຶ່ງກໍບໍ່ຢາກເຂົ້າ ຊາພໍ່ໄດ໋. ໂອ້ຍ ມັນກໍຄົບບໍ່ໄດ້ເນາະ ເຂົ້າຄຸກພີ່ນ້ອງ. ໂດຍ ເພິ່ນເຮັດແນວໃດກໍບໍ່ຈັກນຳແລ້ວ ໂຕນີ້ເນາະ. ກໍຍາກແລ້ວ ຈະກິນໄປຄື ໂອ້ ທຳມະດາຄືເຮົາແລ້ວແຫຼະ. ຄືຢູ່ເຮືອນເຈົ້າຂອງກໍບໍ່ແມ່ນແລ້ວເນາະ. ແມ່ນ ເພິ່ນກໍທໍລະມານຫຼາຍເປັນເດືອນແລ້ວ ເພິ່ນວ່າ. ໂດຍ. ລູກເພິ່ນກໍໜ້າຈະເຫັນອົກເຫັນໃຈນຳພໍ່ນຳແມ່ເພິ່ນຢູ່ ມາເຊົ້ານີ້ກໍ ພໍ່ແມ່ເພິ່ນມາບໍ່? ໂດຍ. ມາຫາຢູ່ເຮືອນຫຼັງພຸ້ນບໍ່? ມາຫາຢູ່ໃນບ້ານ. ໃນບ້ານເລີຍ. ໂດຍ ເຂົ້າໄປຫາຢູ່ໃນບ້ານ. ໂດຍ. ເພິ່ນເຮືອນຍາດຕິພີ່ນ້ອງເພິ່ນ. ໂດຍ ເຮືອນສ່ຽວເພິ່ນນັດ ເຮືອນສ່ຽວເຄີຍຮັກເພິ່ນ. ໂດຍ. ເພິ່ນນັດພໍ່ລົມກັນຢູ່ຫັ້ນ. ໂດຍ. ແລ້ວມື້ອື່ນເພິ່ນວ່າຊິນັດກັນໄປລົມກັນຢູ່ເຮືອນອີກ ເຮືອນເຮົາ. ໂດຍ. ເຮືອນເຮົາເອງ ເຮືອນທາງພຸ້ນແຫຼະ ເຮືອນນອກ ເຮືອນທາງພຸ້ນແຫຼະ. ໂດຍ. ຈັ່ງໃດກໍຄຸຍກັນໂອ້ລົມກັນຢູ່ເຮືອນ. ໂດຍ. ກົກເຂົ້າພຸ້ນແຫຼະເນາະ ຫຼັງແຄມທາງພຸ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາກໍມີງານແດ່ຢູ່ຫັ້ນ ຄືວ່າ ໂດຍ ນຳບ່າວຊາວສິດກໍໜ້າຈະໄປຫຼາຍ ຄືເຕົ້າຊິມກໍໜ້າຈະໄປ. ໂດຍ. ໂອ້ລົມກັນ ແລ້ວກໍຊິເອົາທາງໃນບ້ານແດ່. ໂດຍ. ມາຟັງນຳເຫດຜົນທີ່ເຂົາຊິມາຂໍໂທດເນາະ ມື້ອື່ນ ຊິວ່າແນວໃດເນາະ. ໂດຍ ມາຟັງນຳກັນ. ໂດຍ. ແຕ່ໃຈຊິເອົາຮອດເຈົ້າໜ້າທີ່ຕຳຫຼວດພຸ້ນແຫຼະມາຟັງນຳ ເພາະວ່າຄຳຂໍໂທດໂຕນີ້ແມ່ນເພິ່ນລຶບລ້າງ ຄະດີ ຈົບຄະດີເນາະ. ລຶບລ້າງຄະດີ ຄືຢາກຈົບຄະດີ ຈົບ ເພິ່ນລູກ ເພິ່ນຢາກຈົບຄະດີ ເວົ້າງ່າຍ ໆ ເວົ້າງ່າຍໆຄືເພິ່ນຢາກຈົບເນາະ. ຢາກໃຫ້ເຮົາຍົກຟ້ອງ ຢາກໃຫ້ເຮົານີ້ຍົກຟ້ອງ ເຊົາເນາະ. ເຊົາຢຸດຟ້ອງ ເຊົາຢຸດຟ້ອງ ແລະ ຖ້າເຮົາເຊົາຢຸດຟ້ອງແລ້ວ ເພິ່ນຊິດຳເນີນການເອົາລູກເພິ່ນອອກ. ຖ້າ ໂດຍ ລູກອອກມາແລ້ວ ເພິ່ນຊິມາຕຳລາບາສີໃຫ້ຢູ່ເຮືອນ. ໂດຍ. ເພິ່ນມາຂຽນໃຫ້ຢູ່ເຮືອນ. ເອົາ ໂອເຄ ພີ່ນ້ອງເນາະ. ຈັ່ງໃດກໍໃຫ້ FC ລໍເບິ່ງລໍຕິດຕາມນຳກັນພີ່ນ້ອງເນາະ. ໂດຍ ຊິເປັນໃດໆຕໍ່ໄປເນາະ. ອັນນີ້ກໍເຮົາກໍຖ້າຟັງຂ່າວຟັງຂ່າວມາຕັ້ງແຕ່ດົນແລ້ວພີ່ນ້ອງເອີຍ. ໂດຍ. ຈັ່ງໃດກໍ 30 ວັນເຕັມໆເນາະ. ໂອ້ ເປັນເດືອນແລ້ວພີ່ນ້ອງເອີຍເນາະ. ໂດຍ. ທາງນີ້ກໍໄຄແນ່ ຄືວ່ານ້ອງຕຸຍທອງກໍໄຄແນ່ແລ້ວພີ່ນ້ອງເອີຍເນາະ. ໂດຍ ເຮົາກໍຊິບໍ່ປານໃດກໍໂອເຄພີ່ນ້ອງ ເຮົາກໍບໍ່ຢາກເປັນເລື່ອງເປັນລາວນັ້ນແຫຼະເນາະ. ແລ້ວກໍບໍ່ຢາກຈອງເວນຈອງກຳເຊິ່ງກັນແລະກັນແດ່. ໂດຍ. ເອົາ ຖືວ່າເພິ່ນເວົ້າປະມານນີ້ກໍໃຫ້ທາງລໍເບິ່ງນຳກັນຄືເກົ່າຫັ້ນແຫຼະພີ່ນ້ອງເອີຍ ເພິ່ນຊິວ່າແນວໃດຕໍ່ໄປ. ເອົາ ຈັ່ງໃດກໍຂໍຂອບອົກຂອບໃຈທາງພໍ່. ເອົາ ໂດຍ ສະບາຍດີ ສະບາຍດີທາງພໍ່ ພີ່ນ້ອງເອີຍ. ໄປເບິ່ງວຽກງານຕໍ່ບັດນີ້ເນາະ. ທາງພໍ່ກໍເປັນໄຂ້ແລ້ວ ອອກໆແລ້ວພີ່ນ້ອງເອີຍ. ໂອ້ ນ້ອງຖ້ວຍທອງ. ສະບາຍດີນ້ອງຖ້ວຍທອງ. ເອົາແລ້ວ ທາງນີ້ກໍໄດ້ ຊິຊ່າງເຄີຍເວົ້ານຳຜູ້ໃດກໍບໍ່ໄດ້ ອາຍບໍ່ໄດ້ ສະໝັກບໍ່? ກຳລັງປະສົມປູນຢູ່. ຂຶ້ນຈັກຝາເດີທອງ? ສອງ. ຄືບໍ່ສອງຝາເລີຍບໍ່? ແມ່ນ. ເອົາ ດຽວມາເຮັດນຳຈັກໜ້ອຍໜຶ່ງ. ໂອ້ ເປັນໄງເນາະ? ນ້ອງພອຍເພິ່ນກໍມາແລ້ວ ພຸ້ນແຫຼະ ນັ່ງຢູ່ເຮືອນນ້ອງຫຼາວ ມາມື້ວານນີ້ພີ່ນ້ອງເອີຍ. ນ້ອງຖ້ວຍທອງເພິ່ນລົງໄປເອົາບໍ່ ຖ້ວຍທອງ? ເພິ່ນບໍ່ມີລົດມາ. ເນາະ ແຊບບໍ່? ນ້ອງຊື້ນະແຊບເນາະ. ອໍ ໂຕ ຄັນໄປເອົາເອງບໍ່ແຊບເນາະ. ນ້ອງຈ້ອຍ ນ້ອງຈ້ອຍກິນຫຍັງ? ໝາກມ່ວງ ໝາກມ່ວງສຸກບໍ່? ໝາກມ່ວງສຸກ. ເອີ ກໍດຽວໝາກມ່ວງສຸກຄືດອກ. ຊຸບແລ້ວ ຊຸບຂີ້ ມຶງຖືນີ້ຄືແຍ່ ມຶງເອົາເອງບໍ່ເຊື່ອ. ເອົາອີກນະ ເອົາວ່າຊິເອົາມາຂາຍ ຂາຍບໍ່ໄດ້ອີກ. ໄປ ພີ່ນ້ອງເອີຍເນາະ ໂອ້ ອໍ ທາງນ້ອງພອຍເພິ່ນກໍມາແລ້ວບາດນີ້ ປະສົມປູນ ປະສົມປູນ ນ້ອງຈ້ອຍ ໃສ່ໜ້ອຍ ເອົາ ສະບາຍດີນ້ອງພອຍ ພີ່ນ້ອງເອີຍ ໂອ້ ເປັນແນວໃດທາງພຸ້ນເນາະ? ຄືວ່າເມືອກະຫຼາຍມື້ເຕີບ ເປັນໄດ້ເຮັດວຽກເຮັດງານບໍ່ ຫຼືວ່າແນວໃດຢູ່ທາງພຸ້ນ ຄືວ່າບໍ່ເຫັນມາຫຼາຍ? ແມ່ນ ເຮັດວຽກເຮັດງານ. ພຸ້ນມັນງານຫຼາຍຢູ່ພຸ້ນ ງານດອງງານຫຍັງບໍ່? ຂຶ້ນເຮືອນງານດອງຊັ້ນ. ພີ່ນ້ອງເນາະ ຫາກະມາມື້ວານນີ້ ພີ່ນ້ອງ FC ເພິ່ນເມ້ນຖາມຫຼາຍຄົນຢູ່ ໄປໃສເດ້ວ່ານ້ອງພອຍວ່າ ປານ້ອງຖ້ວຍທອງລະບໍ່ເຫັນມາ ພີ່ນ້ອງເອີຍ ເພິ່ນມາແລ້ວເນາະມື້ນີ້ FC ຫຼາຍຄົນກໍເມ້ນໄປໃນທາງທີ່ບໍ່ດີແດ່ ພີ່ນ້ອງເອີຍ ເພິ່ນກໍໜ້າຊິມີວຽກມີງານເພິ່ນນັ້ນແຫຼະ ເພິ່ນຈັ່ງເມືອເນາະ ຊ່ອຍວຽກຊ່ອຍງານ ຂຶ້ນເຮືອນບໍ່? ຂຶ້ນເຮືອນໃໝ່ ເຮືອນຫຼັງໂຕໃດ? ເຮືອນອັນພີ່ນ້ອງ. ອໍ ພີ່ນ້ອງ ມາກໍຕ້ອງປະສົມປູນແລ້ວນ້ອງຈ້ອຍເນາະ ຈັດການໂລດນ້ອງຈ້ອຍ ຄຸມໂລດ ກິນຢ່າງດຽວນ້ອງຈ້ອຍ ພີ່ນ້ອງເນາະ ມະມ່ວງຂຽວ ເອົາມະມ່ວງບໍ່ໄດ້ສຸກກໍກັດເອົາ ກັດເອົາ ຄືຊິສົ້ມ ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຊິຂໍຕົວລາໄປກ່ອນເດີພີ່ນ້ອງເອີຍ. ໄປພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ ຖ້າວ່າຄຳເວົ້າຄຳຈາຄຳໃດບໍ່ງາມເນາະ ຫຼືວ່າຜິດພາດ ພີ່ນ້ອງຕ້ອງກ່າວຂໍໂທດຂໍອະໄພແມ່ໆ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.